ສະຫວັດດີຈ້າ ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວເດີຈ້າ. ເຮີ້ຍ ພີ່ນ້ອງ ຢ່າຊິແປກໃຈເດີພີ່ນ້ອງ ວ່າເປັນຫຍັງຄືແບບໜ້າໃຫຍ່ນະເນາະ. ນ້ອງຕ່າຍອຸກໃຈແຮງອີ່ຫຼີຕອນນີ້. ເຫັນບໍ່ ເຫັນບໍ່ອີ່ຫຍັງ? ຕັດຜົມຜິດຊີວິດປ່ຽນ ຕັດກໍບໍ່ສ່ຳກັນຊ້ຳ. ໂອ້ຍ ຍ້ອນຄວາມຊ່າງໄຮ້ໄພໄໝຂອງໂຕເອງເນາະພີ່ນ້ອງ. ນ້ອງຕ່າຍອຸກໃຈເດ ຕັດຜົມເນາະ. ຕອນທຳອິດວ່າຊິຕັດເດັ່ນໆ ຕັດຂຶ້ນ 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 ຈົນໄດ້ສ່ຳນີ້. ເປັນຈັ່ງໃດພີ່ນ້ອງ ຄືຢູ່ບໍ່? ເໝືອນໃຈຮັກຕ້ອງໝົນຟ້າ ດົນບັນດານໃຫ້ໄດ້ມາພົບສົບຕາ. ນ້ອງຕ່າຍກະຊິໄດ້ເມືອດຳນາ ຫຼືວ່າເມືອໄຖນາຊ່ອຍອີ່ພໍ່ແຫຼະເດີຈ້າເນາະ. ຫຼັງຈາກມາທ່ຽວປະເທດໄທໄດ້ຈັກມື້ວະ ໄດ້ເດືອນກວ່າແລ້ວເນາະພີ່ນ້ອງ. ແລະຕອນນີ້ກໍຄືພໍ່ໂທໃຫ້ເມືອແລ້ວ ເພາະວ່າບໍ່ມີຄົນໄຖນາຊ່ອຍອີ່ພໍ່ເນາະ ແລະອ້າຍເອິກເພິ່ນກໍບໍ່ເມືອ ອ້າຍເອິກເພິ່ນກໍໄດ້ໄປເຮັດງານເນາະພີ່ນ້ອງ ເພິ່ນກໍໄປທຳງານແລ້ວ ເພິ່ນບໍ່ໄດ້ເມືອ ມີແຕ່ນ້ອງຕ່າຍແຫຼະຊິເມືອ. ແຕ່ວ່ານ້ອງຕ່າຍຍັງຊິມາໃໝ່ຢູ່ເດ້ພີ່ນ້ອງ ເມືອກະຢ້ານໄດ້ເມືອພ້ອມກັນກັບອ້າຍເອິກຫັ້ນແຫຼະເນາະ. ອ້າຍເອິກກະກຳລັງເຮັດງານມື້ແລກ ຫົວກະໄດ້ເຮັດງານພີ່ນ້ອງເອີຍ. ເມືອກະຊິເມືອກັບອ້າຍ ເພາະວ່າຕ້ອງເມືອເຄຍເລື່ອງອ້າຍໃຫ້ມັນແລ້ວ ເພາະວ່າເຂົາເຈົ້າໂທມາເວົ້າວ່າໃຫ້ເມືອເວົ້າກັນໃຫ້ມັນແລ້ວມັນທົ່ວເນາະ ລະຫວ່າງບ່າວເອິກກັບເມຍເພິ່ນເນາະພີ່ນ້ອງ. ກະໄດ້ວ່າຊິພາອ້າຍເມືອເວົ້າໃຫ້ມັນແລ້ວມັນທົ່ວຫັ້ນແຫຼະເນາະ. ເອີຍ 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 ນ້ອງຕ່າຍນີ້ກະຊິເມືອນຳແລ້ວ ອ້າຍເມືອກະເມືອ ແຕ່ວ່າຫ້ອງນ້ອງຕ່າຍນະມັດຈຳໄວ້ 3 ເດືອນເນາະພີ່ນ້ອງ. ໜ້າຈະເມືອອາທິດໜຶ່ງແຫຼະ ຈະຂຶ້ນມາໃໝ່ເນາະ. ຂຶ້ນມາບັດນີ້ກະຄືຈະມາສະໝັກມວຍເດີ ບັດນີ້ເດີພີ່ນ້ອງເດີ. ຂຶ້ນມາບັດນີ້ຄືຊິໄປສະໝັກມວຍເລີຍເນາະພີ່ນ້ອງ ເພາະວ່ານ້ອງຕ່າຍໄດ້ຕິດຕໍ່ກັບພີ່ທີ່ເພິ່ນຢູ່ຄ້າຍມວຍແລ້ວເນາະ. ເພິ່ນວ່າມາໄດ້ບໍ່ເປັນຫຍັງເນາະ ມາຊ້ອມເບິ່ງໄດ້ ຊ້ອມເບິ່ງກະຄືວ່າເພິ່ນຊິຮັບຫຼືບໍ່ຮັບນະພີ່ນ້ອງ. ເພິ່ນຕ້ອງເບິ່ງເຮົາກ່ອນວ່າມັນຊິຜ່ານຫຼືບໍ່ຜ່ານເນາະ. ຈັ່ງໃດກະ ໂອ້ ຝາກເປັນກຳລັງໃຈ ຝາກຕິດຕາມແດ່ເດີພີ່ນ້ອງ ເພື່ອວ່າຄວາມຝັນຊິເປັນຈິງເນາະ. ບອກບໍ່ໄດ້ໄດ໋ ມື້ນີ້ອາດຊິເປັນຄວາມຝັນ ມື້ໜ້າອາດຊິເປັນແຊມລະດັບໂລກກະໄດ້ເດ້ເນາະ. ວັນນີ້ກະນັ່ງຄິດນອນຄິດເດ້ພີ່ນ້ອງເອີຍ ດີໃຈແຮງ. ຊຸມື້ນີ້ກະຖ່າຍຄລິບລົງເຟສເນາະ ຖ່າຍລົງເຟສ ບາງຄົນອາດຊິວ່າທະດຶງ ຫຼືວ່າອາດຊິວ່າບໍ່ເໝາະສົມ ແຕ່ສຳລັບນ້ອງຕ່າຍຄິດວ່າມັນເປັນແຄ່ຄອນເທັນເນາະພີ່ນ້ອງ. ມັນຄືການຄືງານຂອງເຮົາ ແລະມັນກະບໍ່ໄດ້ຮຸນແຮງ ຫຼືວ່າບໍ່ໄດ້ທຳຮ້າຍໃຜເນາະ ແຕ່ວ່າມັນອາດຊິທະດຶງແດ່ໜ້ອຍໜຶ່ງ. ກະໄປເບິ່ງໃນຄລິບເນາະພີ່ນ້ອງ ວ່າຊິເປັນຈັ່ງໃດໃນຄລິບ ໃນເຟສ. ຕອນນີ້ນ້ອງຕ່າຍເຮັດເຟສເນາະ ຄວາມຝັນກະຢາກເຮັດທັງເຟສ ທັງຢູທູບ ທັງຕິກຕັອກເນາະ ແຕ່ວ່າຊິໄດ້ຄືຄວາມຝັນບໍ່ ກະຕ້ອງຖ້າຮັບຖ້າຊົມນຳກັນ ເພາະວ່ານ້ອງຕ່າຍກະຄືເປັນຄົນທີ່ຝັນສູງເດ້ພີ່ນ້ອງ. ຝັນສູງກະຄືຢາກມີບ້ານ ຢາກມີລົດ ຢາກມີຊີວິດທີ່ດີຄືໝູ່ ແຕ່ຢາກມີດ້ວຍຕົນເອງຫັ້ນນະ. ຢາກເຮັດໃຫ້ພໍ່ແມ່ພູມໃຈ ຫຼືວ່າເຮັດໃຫ້ພໍ່ແມ່ສະບາຍໃຈເນາະ. ຕອນນີ້ນ້ອງຕ່າຍກະຈະພະຍາຍາມຜັກດັນໂຕເອງ ຫຼືວ່າພະຍາຍາມດັນໂຕເອງ ເພື່ອໃຫ້ຄົນຮູ້ຈັກຫຼາຍໆເນາະ ແລະຖ້າມື້ໜຶ່ງເນາະ ຖ້າວ່າຄວາມເປັນຈິງ ຄວາມຝັນເປັນຈິງ ກະຄືຈະເອົາຄວາມສຳເລັດເມືອຝາກພໍ່ກັບແມ່. ພໍ່ແມ່ຖ້າລູກກ່ອນເດີເນາະ ລູກກຳລັງຈະສານຝັນ ແລະຈະທຳເພື່ອພໍ່ແມ່ ເພື່ອໃຫ້ພໍ່ແມ່ສະບາຍ. ລູກຄົນນີ້ກະເຮັດໄດ້ເນາະ ຈະພ້ອມຫາດ້ວຍຄວາມຮູ້ຂອງໂຕເອງ ແລະນ້ຳພັກນ້ຳແຮງໂຕເອງ ເພື່ອໃຫ້ພໍ່ກັບແມ່ສະບາຍໃຈ. ແຕ່ຕອນນີ້ນ້ອງຕ່າຍກະຄືແບບໃຫ້ພໍ່ກັບແມ່ສະບາຍ ນ້ອງຕ່າຍບໍ່ມີກະບໍ່ເປັນຫຍັງເນາະ. ຕັ້ງແຕ່ມານີ້ກະໄດ້ໂທຫາພໍ່ກັບແມ່ ໄດ້ສົ່ງເງິນໃຫ້ພໍ່ກັບແມ່ສອງເທື່ອເດ້ພີ່ນ້ອງ. ເງິນທີ່ສົ່ງໃຫ້ກໍຄືເງິນເດືອນຢູທູບເນາະ ເງິນເດືອນຢູທູບ ແລ້ວກໍ ຊິວ່າຈັ່ງໃດ ເງິນເດືອນຢູທູບເນາະ ແລ້ວກະເງິນເດືອນກໍຄືເງິນເດືອນຖ່າຍຄລິບມາແຕ່ບ້ານ ສົມມຸດວ່າຖ່າຍມາເດືອນນັ້ນ ມັນກໍຈະມາອອກເດືອນນີ້ ໄດ້ເງິນ 4000 ເນາະພີ່ນ້ອງ ກໍໄດ້ສົ່ງໃຫ້ແມ່ເບິດ. ແລ້ວກໍຄືບາງຄົນອາດຊິວ່ານ້ອງຕ່າຍບໍ່ໄດ້ເຮັດງານ ຄືຢູ່ໄດ້ ນ້ອງຕ່າຍໄລຟ໌ສົດນຳ ໄລຟ໌ສົດໃນຕິກຕັອກເນາະພີ່ນ້ອງ ບາງເທື່ອກໍມີ FC ເພິ່ນກໍສົ່ງຂອງຂວັນໃຫ້ ດອກກຸຫຼາບ ກຸແດບເນາະ ໄລຟ໌ສົດຄັ້ງລະ ແລະ ບາງເທື່ອກໍໄດ້ 50 ບາດ ຫຼືວ່າ 30 ບາດ ກໍເພາະວ່ານ້ອງຕ່າຍເປັນຄົນບໍ່ໄດ້ໃຊ້ເງິນອີ່ຫຍັງຫຼາຍເດ້ພີ່ນ້ອງ ບາງມື້ແທບຊິບໍ່ໄດ້ໃຊ້ເນາະ ເພາະວ່າບາງມື້ກໍກິນເຂົ້າ ບາງມື້ກໍບໍ່ໄດ້ກິນກໍໄດ້ ຢູ່ຄົນດຽວມັນສະບາຍເນາະ. ອ້າຍເພິ່ນກໍຄືເອົາໂຕລອດແລ້ວ ພີ່ຊາຍຂອງນ້ອງຕ່າຍ ເພິ່ນກໍໄດ້ທຳງານເອົາໂຕເພິ່ນເອງລອດ ກະນ້ອງຕ່າຍກະດີໃຈນຳເນາະ. ແຕ່ວ່ານ້ອງຕ່າຍກໍຄືຢູ່ຄົນດຽວ ກິນແບບສະບາຍໆນະພີ່ນ້ອງ ບາງເທື່ອກໍຕົ້ມມາມ່າ ບາງເທື່ອກໍກິນແຄ່ນ້ຳ ແຄ່ນັ້ນ ບໍ່ໄດ້ກິນຫຍັງຫຼາຍ. ແຕ່ວ່າຄວາມຄິດຄວາມຝັນກໍຄືຢາກໃຫ້ພໍ່ກັບແມ່ສະບາຍເນາະ. ບາງຄົນອາດຈະວ່າຄລິບນີ້ມັນບໍ່ມີສາລະ ແຕ່ວ່ານ້ອງຕ່າຍກໍຢາກມາເວົ້າສູ່ຟັງຫັ້ນແຫຼະ. ອາດຊິຝັນສູງເກີນໄປບໍ່ ຫຼືວ່າບາງຄົນອາດຊິວ່ານ້ອງຕ່າຍຝັນສູງ ຫຼືວ່າເວົ້າໃຫຍ່ເວົ້າຂີ້ໂມ້ເນາະ ແຕ່ວ່ານ້ອງຕ່າຍຈະເຮັດໃຫ້ເບິ່ງເນາະ ວ່ານ້ອງຕ່າຍເຮັດໄດ້ຫຼືບໍ່ໄດ້ຫັ້ນແຫຼະ. ຕອນນີ້ມັນອາດຊິຍັງເຮັດບໍ່ທັນໄດ້ ແຕ່ກໍຊິເຮັດໃຫ້ໄດ້ຫັ້ນແຫຼະ. ລອງເບິ່ງ ຖ້າເບິ່ງ ຖ້າຮັບຖ້າຊົມນຳກັນເດີຈ້າ. ມື້ຄ່ຳນີ້ກໍພໍ່ໂທມາວ່າ ຢາກກິນທຸລຽນກັບເຂົ້າ ຢາກຫຍັງກໍບໍ່ຢາກ ຢາກທຸລຽນກັບເຂົ້າ ພໍ່ກໍໄດ້ເນາະ. ແຕ່ວ່ານ້ອງຕ່າຍໄປເຫັນຂ່າວ ກໍຄືທຸລຽນເພິ່ນຂາຍແຖວບ້ານ ມັນຂາຍຖືກໆນະ ທຸລຽນທີ່ຈີນມັນນຳເຂົ້າມາ ບາງອັນເນາະ ມັນມີສານທີ່ພາໃຫ້ເກີດມະເຮັງເນາະ ບາງອັນທີ່ນ້ອງຕ່າຍເຫັນເຂົາເອົາລົງຫັ້ນແຫຼະ ກໍເລີຍວ່າ ອີ່ພໍ່ລາວຢາກ ກໍເລີຍຊິໄປຫາຊື້ສົ່ງມາໃຫ້ເພິ່ນແຕ່ຝັ່ງໄທ ເພາະວ່າຝັ່ງໄທນີ້ຖ້າຂອງບໍ່ມີເກດ ຫຼືວ່າຂອງບໍ່ອັນນີ້ ເພິ່ນຈະບໍ່ເອົາມາຂາຍເນາະ ຂອງທີ່ບໍ່ມີຄຸນນະພາບ ເພິ່ນຈະບໍ່ເອົາມາຂາຍ. ກໍເລີຍວ່າເພື່ອຄວາມປອດໄພໃຫ້ພໍ່ກັບແມ່ ນ້ອງຕ່າຍກໍຊິຊື້ສົ່ງໄປແຕ່ພີ້ໃຫ້ເພິ່ນເນາະ. ແຕ່ພີ່ນ້ອງ ຕອນນີ້ກໍຢູ່ຫ້ອງ ເປັນຈັ່ງໃດຈ້າ ນ້ອງຕ່າຍງາມບໍ່ຈ້າ? ງາມກໍຍ້ອນຟິວເຕີເດີພີ່ນ້ອງ ໃສ່ຟິວເຕີ ຄັນກ້ອງສົດກໍບໍ່ເປັນຕາເອົາດອກເນາະ. ບໍ່ໄດ້ອອກຈາກຫ້ອງ 3 ວັນເດ້ພີ່ນ້ອງ ເພາະວ່າກັກໂຕ ບໍ່ສະບາຍຫັ້ນແຫຼະ. ຕອນນີ້ກໍຍັງເປັນແບບໄອມີເສມຫະບໍ ເຂົາເອີ້ນໄອມີເສມຫະເນາະ. ບາງເທື່ອກໍຫາຄວາມຮູ້ໃຫ້ກັບຕົວເອງ ກໍຄືອ່ານ ແອບເວົ້າພາສາອັງກິດ ແອບອ່ານພາສາອັງກິດ ເຮັດຈັ່ງໃດກໍໄດ້ເພື່ອໃຫ້ຕົວເອງມີຄວາມຮູ້ຫຼາຍໆ ແລະຈະເອົາຕົວລອດເນາະພີ່ນ້ອງ. ແລະຊ່ວງນີ້ນ້ອງຕ່າຍກໍຖືກ ຊິວ່າຈັ່ງໃດເນາະ ຄົນບາງຄົນເນາະ ບຸກຄົນທີ່ບໍ່ດີຫັ້ນແຫຼະ ທັກມາເວົ້າມາຂູ່ວ່າ ໃຫ້ນ້ອງຕ່າຍກັບໄປຖ່າຍຄລິບຢູ່ລາວ ບໍ່ຕ້ອງມາຖ່າຍຄລິບຢູ່ໄທເນາະ. ແຕ່ບໍ່ເປັນຫຍັງພີ່ນ້ອງ ນ້ອງຕ່າຍກໍຈະບໍ່ຕອບໂຕ້ເນາະ ປະໃຫ້ເພິ່ນເວົ້າເພື່ອເພິ່ນສະບາຍໃຈ ແລ້ວກໍເວົ້າໄປເລີຍ ເພາະວ່ານ້ອງຕ່າຍບໍ່ໄດ້ເຮັດໃຫ້ໃຜເດືອດຮ້ອນເດ້ ນ້ອງຕ່າຍກໍມາທຳມາຫາກິນ ເພື່ອປາກເພື່ອທ້ອງ ເພື່ອຄອບຄົວເນາະ. ບາງຄົນອາດຊິຊັງກໍບໍ່ເປັນຫຍັງພີ່ນ້ອງ ແຕ່ບາງຄົນເພິ່ນເຂົ້າໃຈກໍຂໍຂອບຄຸນຫຼາຍໆເດີເນາະ ທີ່ເມດຕາ ຫຼືວ່າເອັນດູນ້ອງຕ່າຍ ກໍຈະບໍ່ມີວັນລືມບຸນຄຸນ. ສຳລັບຜູ້ໃດທີ່ຊັບພອດ ຫຼືວ່າເປັນກຳລັງໃຈໃຫ້ ກໍຝາກກົດໄລກົດແຊເນາະ. ບາງຄົນເພິ່ນອາດຊິຊ້ຳເຕີມ ຖ້ານ້ອງຕ່າຍລົ້ມ ບາງຄົນອາດຊິຊ້ຳເຕີມ ກໍບໍ່ເປັນຫຍັງເນາະ. ຖ້ານ້ອງຕ່າຍລຸກຂຶ້ນໄດ້ ນ້ອງຕ່າຍກໍຢາກຂອບຄຸນ ຂອບຄຸນຄົນທີ່ເປັນກຳລັງໃຈ ຫຼືຄົນທີ່ເວົ້າໃຫ້ນ້ອງຕ່າຍສູ້ ເວົ້າໃຫ້ນ້ອງຕ່າຍມີກຳລັງໃຈ ກໍຈະບໍ່ມີວັນລືມບຸນຄຸນ. ນີ້ແຫຼະພີ່ນ້ອງ ນ້ອງຕ່າຍກໍມາເວົ້າສ່ຳນີ້ເນາະ. ບາງອັນມັນອາດຊິບໍ່ມີສາລະສຳລັບບາງຄົນ ແຕ່ສຳລັບນ້ອງຕ່າຍກໍຄືຄວາມໝາຍ ແລະ ຄວາມຕັ້ງໃຈ ກໍຢາກມາແບ່ງປັນປະສົບການ ຢາກມາເລົ່າໃຫ້ທຸກຄົນທີ່ຮັກນ້ອງຕ່າຍໄດ້ເບິ່ງໄດ້ຮັບໄດ້ຊົມ. ກໍຂອບໃຈຂອບຄຸນຫຼາຍໆເດີຈ້າ ທີ່ເຂົ້າມາເບິ່ງຄລິບ. ຝາກກົດໄລກົດແຊ ຝາກເບິ່ງໂຄສະນາໃຫ້ນ້ອງຕ່າຍແດ່ເດີ. ສຳລັບຜູ້ໃດຢາກທັກມາຫຼິ້ນນຳ ຫຼືວ່າຢາກອີ່ຫຍັງ ກໍສາມາດຕິດຕໍ່ໄດ້ທາງເຟສບຸກນ້ອງຕ່າຍສາວລາວ ຫຼືວ່າວັອດແອັບເນາະ ກໍມີຄືກັນເດີຈ້າ. ດຽວນ້ອງຕ່າຍຊິຂຶ້ນມາໃຫ້. ພໍ້ກັນໃໝ່ຄລິບໜ້າເດີ. ຂອບໃຈຂອບຄຸນຫຼາຍໆເນາະ. ບາຍບາຍ.